ຫຼາຍແບບ ຫຼາຍວິທີການ, ເຂົ້າຮ່ວມຊວມຊຶມແນວທາງວຽກງານການເມືອງຂອງພັກ, ມະຕິ, ຄຳສັ່ງ ແລະ ກົດລະບຽບຂອງພັກ, ລັດ, ການເຄື່ອນໄຫວໂຄສະນາ, ເກັບກຳຂ່າວ, ຂຽນຂ່າວ, ຕັດຕໍ່ພາບວິດີໂອ. ຄະນະພັກຮາກຖານ, ຫ້ອງການເມືອງ, ຫ້ອງການ, ຫ້ອງພະລາທິການ ປກສ ແຂວງໄຊສົມບູນ ຈັດກອງປະຊຸມສະຫຼຸບວຽກງານປະຈຳປີ 2024 ແລະ ວາງທິດທາງແຜນການປີ 2025 ຂຶ້ນ ໃນວັນທີ 17 ມັງກອນ 2025 ໂດຍການເປັນປະທານຂອງສະຫາຍພັນໂທ ຟອງສະໄໝ ສໍ້ແສງທອງ ເລຂາຄະນະພັກຮາກຖານ, ຫ້ອງການເມືອງ, ຫ້ອງການ, ຫ້ອງພະລາທິການ, ເຂົ້າຮ່ວມມີສະຫາຍໃນຄະນະພັກຮາກຖານ, ຫ້ອງການເມືອງ, ຫ້ອງການ, ຫ້ອງພະລາທິການ, ແຂກຖືກເຊີນ, ຕະຫຼອດຮອດສະມາຊິກພັກສົມບູນສຳຮອງ. ໃນກອງປະຊຸມ, ສະຫາຍພັນໂທ ກິ່ງຄຳ ຈັນລາຕີ ຮອງເລຂາຄະນະພັກຮາກຖານ, ຫ້ອງການເມືອງ, ຫ້ອງການ, ຫ້ອງພະລາທິການ ປກສ ແຂວງໄຊສົມບູນ ຜ່ານບົດສະຫຼຸບການຈັດຕັ້ງປະຕິບັດ, ເຄື່ອນໄຫວນຳພາຊີ້ນຳວຽກງານພັກ, ວຽກງານການເມືອງ ຕະຫຼອດໄລຍະ 1 ປີຜ່ານມາ, ຄະນະພັກຮາກຖານ, ຫ້ອງການເມືອງ, ຫ້ອງການ, ຫ້ອງພະລາທິການ ໄດ້ເປັນເຈົ້າການນຳພາສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ເພື່ອກຳແໜ້ນແນວທາງນະໂຍບາຍຂອງພັກລັດ, ມະຕິ, ຄຳສັ່ງຂອງຂັ້ນເທິງ, ຈັດຕັ້ງດຳເນີນຮ່ວມຊີວິດການເມືອງຢ່າງເປັນປົກກະຕິ, ເປັນເຈົ້າການໂຄສະນາເຜີຍແຜ່ຂໍ້ມູນຂ່າວສານ, ຜັນຂະຫຍາຍແນວທາງຂອງພັກ ແລະ ຕອບຕ້ານທຸກການເຄື່ອນໄຫວໃສ່ຮ້າຍປ້າຍສີ, ໂຈມຕີການນຳພັກລັດ, ນຳພາຄົ້ນຄວ້າ, ນຳສະເໜີ, ປະຕິບັດນະໂຍບາຍຍ້ອງຍໍດ້ານຕ່າງໆ ໃຫ້ກັບນາຍ ແລະ ພົນຕຳຫຼວດ ຜູ້ທີ່ມີເງື່ອນໄຂ ແລະ ຜົນງານດີເດັ່ນຕາມຄວາມເໝາະສົມ, ນຳພາກໍ່ສ້າງພັກພະນັກງານໃຫ້ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ ແລະ ລະບຽບວິໄນຂອງພັກ, ນຳພາກໍ່ສ້າງປັບປຸງ ແລະ ສັບຊ້ອນບຸກຄະລາກອນເພື່ອບັນຈຸເຂົ້າໃນຕຳແໜ່ງງານທີ່ເໝາະສົມ, ຕິດພັນກັບການຊີ້ນຳນຳພາອົງການຈັດຕັ້ງມະຫາຊົນ ໃຫ້ເຄື່ອນໄຫວຕາມພາລະບົດບາດ ແລະ ຍູ້ແຮງການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ 4 ບຸກ ຂອງອົງການຈັດຕັ້ງມະຫາຊົນໃຫ້ເປັນຂະບວນການຟົດຟື້ນ, ກວ້າງຂວາງ, ນຳພາປັບປຸງວຽກງານເສນາບັນຊາ, ຄົ້ນຄວ້າວາງແຜນຍຸດທະສາດຕ່າງໆ ຂອງຄະນະພັກກອງບັນຊາການ ປກສ ແຂວງ, ພ້ອມທັງປັບປຸງຕາໜ່າງສື່ສານ, ກົດລັບໃຫ້ວ່ອງໄວ, ຊັດເຈນ ແລະ ປິດລັບ, ຖືກຕາມຫຼັກວິຊາສະເພາະ, ປະຕິບັດແຜນການພົວພັນຮ່ວມມືກັບຕ່າງປະເທດ, ເພື່ອນມິດຍຸດທະສາດ ແລະ ປະຕິບັດແນວທາງການຕ່າງປະເທດຂອງພັກລັດວາງອອກຢ່າງຖືກຕ້ອງ, ເຂັ້ມງວດ, ໂດຍສະເພາະກັບແຂວງບັກຢ່າງ ແລະ ແຂວງເຊີນລາ ສສ ຫວຽດນາມ. ວຽກງານພະລາທິການ ໄດ້ສຸມໃສ່ນຳພາຈັດຕັ້ງປະຕິບັດລາຍຮັບລາຍຈ່າຍ ຖືກຕາມແຜນອະນຸມັດ, ຖືກຕ້ອງຕາມກົນໄກການຄຸ້ມຄອງ ແລະ ນຳໃຊ້ງົບປະມານຂອງລັດ, ແກ້ໄຂເງິນເດືອນເປັນບຸລິມະສິດ, ສ້າງແຜນເບີກຈ່າຍເຄື່ອງອຸປະໂພກບໍລິໂພກ, ສຸມໃສ່ສ້າງແຜນໂຄງການກໍ່ສ້າງ, ສ້ອມແປງພື້ນຖານໂຄງລ່າງ ແລະ ຊຸກຍູ້ສົ່ງເສີມການຜະລິດທຸລະກິດຫັນເປັນສິນຄ້າ ໂດຍອີງໃສ່ເງື່ອນໄຂ ແລະ ທ່າແຮງຂອງຕົນ. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ພ້ອມກັນປະກອບຄຳຄິດເຫັນໃສ່ຮ່າງບົດສະຫຼຸບຢ່າງກົງໄປກົງມາ ແລະ ພາວະວິໄສ, ເຮັດໃຫ້ຂອດການຈັດຕັ້ງປະຕິບັດນຳພາຊີ້ນຳໃນຕໍ່ໜ້າໄດ້ຮັບໝາກຜົນຫຼາຍກວ່າເກົ່າ. ຕອນທ້າຍກອງປະຊຸມ, ປະທານໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ, ພ້ອມທັງເນັ້ນໜັກໃຫ້ບັນດາສະຫາຍໃນຄະນະພັກເອົາໃຈໃສ່ປັບປຸງກໍ່ສ້າງພັກ, ກໍ່ສ້າງກຳລັງ ໃຫ້ມີຄວາມປອດໃສ, ເຂັ້ມແຂງໜັກແໜ້ນ, ປັບປຸງແບບແຜນການນຳພາໃຫ້ສອດຄ່ອງກັບສະພາບການອັນໃໝ່, ເພີ່ມຂີດຄວາມສາມາດໃນການນຳພາຂອງພັກ, ການບັນຊາຂອງລັດ ເຂົ້າສູ່ການປະຕິບັດວຽກງານວິຊາສະເພາະຢ່າງມີຜົນສຳເລັດ, ຕັ້ງໜ້າຜັນຂະຫຍາຍແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ຕິດພັນກັບວຽກງານສາມສ້າງ, ເປັນເຈົ້າການປ້ອງກັນ, ຕ້ານ, ສະກັດກັ້ນ ແລະ ແກ້ໄຂທຸກໜໍ່ແໜງຄວາມບໍ່ສະຫງົບໃຫ້ໄດ້ຢ່າງໜັກແໜ້ນ, ຮັບປະກັນໃຫ້ແຂວງໄຊສົມບູນມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພ ແລະ ເຮັດໃຫ້ເສດຖະກິດສັງຄົມຂອງແຂວງໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ. ແລກປ່ຽນຕໍ່ຖອກບົດຮຽນກັນ ສຳລັບປີໜຶ່ງຜ່ານມານີ້ ມື້ນີ້ເຮົາມາເວົ້າກັນ ມາແລກປ່ຽນກັນເນາະ ເພື່ອຕີຖ້ອຍວ່າອີ່ຫຍັງອັນຫຍໍ້ທໍ້ທີ່ຈະເກີດຂຶ້ນ ຫຼືວ່າອາດຈະເກີດຂຶ້ນໃນຖັນແຖວສະມາຊິກພັກຂອງສາມໜ່ວຍພັກຂອງເຮົານີ້ເນາະ. ຄັນວ່າມັນດີ ມັນເອກະພາບກັນແລ້ວ ກໍຄືຕາມບົດສະຫຼຸບທີ່ກໍຖືວ່າຈະແຈ້ງແລ້ວເນາະ ທາງຄະນະຮັບຜິດຊອບກອງປະຊຸມໄດ້ບັນທຶກ ຖືວ່າຈະແຈ້ງ ແລະ ຊັດເຈນທີ່ສຸດແລ້ວ.